ເຈົ້າ ທ່ານຜູ້ຊົມ ກັບເຂົ້າມາສູ່ລາຍການຂອງພວກເຮົາກັນຕື່ມເນາະ ມາຕິດຕາມຂ່າວຈາກທາງລາຍການຂອງພວກເຮົາຫຼາກຫຼາຍຂ່າວກັນຕື່ມອີກ. ເຈົ້າ ແມ່ນແລ້ວທ່ານຜູ້ຊົມເນາະ ເຊິ່ງກັບເຂົ້າມາໃນໄລຍະນີ້ ຈະພາທ່ານຜູ້ຊົມນຳໄປເບິ່ງກ່ຽວກັບອີກໜຶ່ງສະຖານທີ່ທ່ອງທ່ຽວທີ່ມີຄວາມສຳຄັນ ແລະ ກໍກຳລັງຈະໄດ້ຮັບຄວາມນິຍົມກັນເນາະ ກັບນາເດຍຟາມ ເປັນອີກໜຶ່ງສະຖານທີ່ທ່ອງທ່ຽວທີ່ກຳລັງໄດ້ຮັບຄວາມນິຍົມ. ປັດຈຸບັນສະຖານທີ່ທ່ອງທ່ຽວໃນຮູບແບບຮຽນຮູ້ຕ່າງໆ ຖືວ່າຍັງມີໜ້ອຍ, ສ່ວນຫຼາຍແມ່ນຈະເນັ້ນໃຫ້ຄວາມບັນເທີງ ຫຼື ພັກຜ່ອນເທົ່ານັ້ນ, ແຕ່ນາເດຍຟາມແມ່ນສະຖານທີ່ທ່ອງທ່ຽວແຫ່ງໃໝ່ຂອງນະຄອນຫຼວງວຽງຈັນ ທີ່ທັງເນັ້ນໃນເລື່ອງຂອງການສົ່ງເສີມການຮຽນຮູ້, ການດຳລົງຊີວິດຂອງສັດ, ວັດທະນະທຳ, ການດຳລົງຊີວິດຂອງຄົນລາວ, ການຜະລິດກະສິກຳ ໄປຄຽງຄູ່ກັບການພັກຜ່ອນແບບຄອບຄົວທີ່ອົບອຸ່ນ. ທ່ານນາງ ພອນທິບ ບູລົມ ເຈົ້າຂອງນາເດຍຟາມ ໄດ້ໃຫ້ສຳພາດຕໍ່ທີມງານລາຍການເມືອງລາວວັນນີ້ວ່າ ໃນທ້າຍເດືອນມັງກອນ 2018 ທີ່ຜ່ານມາ, ນາເດຍຟາມເປີດໃຫ້ບໍລິການການທ່ອງທ່ຽວໃນທ້າຍປີ 2017 ໂດຍມີຈຸດປະສົງຫຼັກຂອງຟາມແມ່ນເພື່ອສົ່ງເສີມປີທ່ອງທ່ຽວລາວ 2018 ແລະ ສ້າງທາງເລືອກໃໝ່ໃຫ້ແກ່ມວນຊົນໃນຮູບແບບການຮຽນຮູ້, ທັງເປັນການອະນຸລັກການດຳລົງຊີວິດແບບບູຮານໃຫ້ຄົນຮຸ່ນຫຼັງໄດ້ເຫັນ ແລະ ໄດ້ຮຽນຮູ້ເຖິງການດຳລົງຊີວິດຂອງສັດ, ການດຳລົງຊີວິດຂອງຄົນລາວສະໄໝບູຮານ, ການເພີ່ມພູນຜະລິດຜົນ, ການຮຽນຮູ້ເຖິງການດຳລົງຊີວິດຂອງສັດ ແລະ ຍັງເປັນສະຖານທີ່ທ່ອງທ່ຽວພັກຜ່ອນແບບຄອບຄົວອີກດ້ວຍ. ເຊິ່ງຢູ່ໃນສະຖານທີ່ແຫ່ງນີ້ ນອກຈາກຈະມີສະຖານທີ່ພັກຜ່ອນກິນດື່ມແບບຄອບຄົວແລ້ວ, ພິເສດກໍຍັງມີສັດຫຼາກຫຼາຍຊະນິດເຊັ່ນ ນົກກະຈອກເທດ, ກວາງ, ແກະ, ກະຕ່າຍ, ແຂ້, ລີງ, ເໝັ້ນ, ເຕົ່າ, ເຫງັນ ແລະ ອື່ນໆ. ພ້ອມນີ້ຍັງມີພິພິທະພັນນ້ອຍໆ ເພື່ອອະນຸລັກວັດຖຸ ແລະ ເຄື່ອງໃຊ້ທີ່ເກົ່າແກ່ເຊັ່ນ ພິພິທະພັນລົດເກົ່າ, ພິພິທະພັນທະຫານ, ພິພິທະພັນເຮືອນລາວ. ພາຍໃນສວນຍັງໄດ້ຮີບໂຮມເອົາອຸປະກອນການຜະລິດກະສິກຳ, ເຄື່ອງຮັບໃຊ້ຊີວິດໃນການເປັນຢູ່ປະຈຳວັນເຊັ່ນ ຄົກມອງຕຳເຂົ້າ, ກີ່ຕຳຫູກ, ອຸປະກອນຈັກສານ, ເຄື່ອງມືຜະລິດກະສິກຳ, ນ້ຳສ້າງ ແລະ ອື່ນໆ ມາໄວ້ໃນສະຖານທີ່ປະມານ 5 ເຮັກຕາ ເພື່ອໃຫ້ຜູ້ທີ່ມາທ່ຽວຊົມໄດ້ສຶກສາຮຽນຮູ້ຕື່ມອີກ. ນາເດຍຟາມຕັ້ງຢູ່ບ້ານນາຄູນນ້ອຍ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ການເດີນທາງໄປກໍສະດວກສະບາຍ ໂດຍມີສອງເສັ້ນທາງໃຫ້ເລືອກຄື ໄປຕາມເສັ້ນທາງທ່າງ່ອນ, ກາຍຕະຫຼາດທ່າງ່ອນປະມານ 1 ກິໂລແມັດ ຈະມີເສັ້ນທາງເບື້ອງຊ້າຍມື ເຊິ່ງເປັນເສັ້ນທາງຕັດອອກມາໃສ່ບ້ານນາຄູນນ້ອຍ ເມືອງນາຊາຍທອງ ແລະ ອີກໜຶ່ງເສັ້ນທາງກໍແມ່ນໄປຕາມເສັ້ນທາງເລກທີ 13 ເໜືອ ກາຍຫ້ອງການປົກຄອງເມືອງນາຊາຍທອງປະມານ 2 ກິໂລແມັດ ກໍມີເສັ້ນທາງລ້ຽວຢູ່ເບື້ອງຂວາມື ໄປຕາມເສັ້ນທາງປະມານ 4 ກິໂລແມັດ ກໍຈະເຫັນທາງເຂົ້ານາເດຍຟາມ. ສຳລັບຄ່າເຂົ້າສວນນາເດຍຟາມ, ເດັກນ້ອຍທີ່ມີລວງສູງ 7 ຊັງຕີແມັດລົງມາ ແມ່ນບໍ່ໄດ້ເສຍຄ່າ, ກາຍນັ້ນຂຶ້ນໄປແມ່ນເສຍ 10,000 ກີບຕໍ່ຄົນ, ສ່ວນຜູ້ໃຫຍ່ແມ່ນ 17,000 ກີບຕໍ່ຄົນ. ຄ່າຝາກລົດໃຫຍ່ແມ່ນບໍ່ໄດ້ເສຍຄ່າ ແລະ ນັ່ງຕູບກໍບໍ່ໄດ້ເສຍຄ່າ. ສຳລັບອາຫານການກິນ ແລະ ເຄື່ອງດື່ມ ຖືວ່າບໍ່ແພງ, ເປັນລາຄາປົກກະຕິທົ່ວໄປ. ສຳລັບນັກຮຽນທີ່ມາແບບເປັນຄະນະໂຮງຮຽນ ແມ່ນມີລາຄາພິເສດຫຼຸດກວ່າປົກກະຕິເນາະ. ເນື່ອງໃນໂອກາດນີ້ ທາງລາຍການຂອງພວກເຮົາກໍມີສຽງສຳພາດຂອງທ່ານນາງ ພອນທິບ ບູລົມ ເຈົ້າຂອງນາເດຍຟາມ ມາໃຫ້ທ່ານຜູ້ຊົມໄດ້ຮັບຊົມ ແລະ ຮັບຟັງ. ກະສວນນາເດຍຟາມຂອງພວກເຮົາກະເລີ່ມເປີດບໍລິການມາກະຢູ່ໃນຕົ້ນເດືອນ 12 ກະຄືຢູ່ໃນວັນທີ 2 ທັນວາເນາະ, ກະຈົນຮອດປັດຈຸບັນນີ້ກະຕົກຢູ່ທີ່ປະມານ 2 ເດືອນເນາະ, ປະມານ 2 ເດືອນປາຍ. ແຕ່ວ່າຜົນຕອບຮັບກະຖືວ່າກະເປັນທີ່ພໍໃຈເນາະ, ລູກຄ້າປັດຈຸບັນນີ້ກະຖືວ່າເລີ່ມຮູ້ກັບນາເດຍນີ້ຫຼາຍຂຶ້ນເນາະ, ແລ້ວກະມີນ້ອງໆນັກຮຽນຈາກຫຼາຍໆໂຮງຮຽນທີ່ເພິ່ນກະໄດ້ພານັກຮຽນເພິ່ນມາທັດສະນະສຶກສາ, ເພາະວ່າສວນນາເດຍຂອງພວກເຮົາຈະບໍ່ແມ່ນສວນທ່ອງທ່ຽວແຕ່ຢ່າງດຽວນະ, ຈະເປັນທ່ອງທ່ຽວນຳ ແລ້ວກະໃຫ້ນັກຮຽນໄດ້ຮຽນຮູ້ນຳກັບວິຖີຊີວິດການດຳລົງຊີວິດຂອງສັດ, ມີສັດປະເພດໃດແດ່ ແລ້ວກະຈະມີຫໍພິພິທະພັນ ເຊິ່ງນ້ອງໆນັກຮຽນເນາະ ສາມາດເຂົ້າມາຮຽນຮູ້ໄດ້. ຢູ່ໃນສວນຂອງນາເດຍຂອງພວກເຮົາເນາະເຈົ້າ, ກະຖ້າວ່າລູກຄ້າຈະເຂົ້າມາ ເຮົາກໍຕ້ອງໄດ້ມີຄ່າບໍລິການ ກໍຄືເກັບຄ່າຜ່ານປະຕູ. ໂດຍສຳລັບເດັກນ້ອຍເນາະ, ເດັກນ້ອຍນີ້ຖ້າວ່າ 70 ເຊັນລົງມານີ້ຈະແມ່ນເຂົ້າຟຣີ, ຖ້າ 70 ເຊັນຂຶ້ນເມືອນີ້ ເຮົາກໍຈະເກັບຢູ່ທີ່ 10,000 ກີບ, ຖ້າເປັນຜູ້ໃຫຍ່ກໍ 17,000 ເຈົ້າ, ຢູ່ໃນຄ່າບໍລິການຜ່ານປະຕູຂອງສວນເຮົາ. ແຕ່ເວລາເຂົ້າມາແລ້ວເນາະ, ເຮົາກໍຈະມີສ່ວນອາຫານໄວ້ຄອຍບໍລິການເປັນຕູບໃຫ້ແຕ່ລະຄອບຄົວໄດ້ພັກຜ່ອນ. ແຕ່ເລື່ອງຕູບນີ້ເຮົາກໍຈະບໍ່ໄດ້ເສຍຄ່າຫຍັງເນາະ. ແລ້ວອາຫານຢູ່ໃນສວນອາຫານຂອງພວກເຮົາກໍຈະເນັ້ນເປັນອາຫານລາວໆ, ກໍຊິມີປີ້ງໄກ່, ຕຳບັກຫຸ່ງ ແລ້ວກໍຕົ້ມສົ້ມໄກ່, ໄກ່ນີ້ກໍຈະເປັນໄກ່ລາດ. ໂດຍ ແຕ່ເລື່ອງລາຄານີ້ກໍຈະບໍ່ແພງເຈົ້າ, ເຮົາກໍຈະ ແມ່ນລະ ສຳລັບເລື່ອງລາຄາເຈົ້າ. ເຈົ້າ ທ່ານຜູ້ຊົມເນາະ, ສຳລັບທີ່ສຳພາດໄປເມື່ອກີ້ກໍຄືເປັນສຽງຂອງທ່ານນາງ ພອນທິບ ບູລົມ ເຈົ້າຂອງນາເດຍຟາມນັ້ນເອງເນາະ, ເຊິ່ງວ່າຟາມນາເດຍຟາມນີ້ກໍຖືວ່າເປັນອີກໜຶ່ງຟາມທີ່ວ່າກຳລັງໄດ້ຮັບຄວາມນິຍົມໃນຕອນນີ້, ນອກຈາກຈະມີແຫຼ່ງທ່ອງທ່ຽວຫຼາກຫຼາຍແຫ່ງທີ່ໜ້າສົນໃຈ ເປັນຕົ້ນເລີຍກໍແມ່ນການລົງເລິກກ່ຽວກັບການຮຽນຮູ້ກ່ຽວກັບສັດ ແລ້ວກໍຍັງມີສະຖານທີ່ທ່ອງທ່ຽວເປັນເລື່ອງຂອງເຮືອນບູຮານຕ່າງໆແບບນີ້. ສຳລັບທ່ານໃດທີ່ມີຄວາມສົນໃຈ ກໍສາມາດພາລູກພາຫຼານພາຄອບຄົວຕ່າງໆແບບນີ້ໄປທ່ຽວຊົມກັນໄດ້. ເຈົ້າ, ບັນຍາກາດກໍດີເນາະ, ຮູ້ສຶກວ່າແບບເປັນທຳມະຊາດສຸດໆເລີຍ, ບໍ່ວ່າຈະເປັນໃນຕົ້ນໄມ້ໃບຫຍ້າແດ່ ແລ້ວກໍມີອາຫານຮອງຮັບໄວ້ຫຼາກຫຼາຍ. ເຈົ້າ, ແມ່ນແລ້ວ, ໂດຍສະເພາະ ແລະ ເພິ່ນບອກວ່າສິ່ງສຳຄັນກໍຄືໃນເລື່ອງຂອງຄ່າອາຫານນີ້ ເຈົ້າ ຖືວ່າເປັນລະດັບມາດຕະຖານ ບໍ່ແພງເກີນໄປນັ້ນເອງເນາະ, ກໍຖືວ່າໄດ້ວ່າສາມາດ ທຸກຄົນນີ້ສາມາດເຂົ້າໄປທ່ຽວຊົມກັນໄດ້. ເຈົ້າເນາະ, ສຳລັບທ່ານໃດທີ່ວ່າສົນໃຈກໍສາມາດພາຄອບຄົວ ຫຼືວ່າຄົນທີ່ທ່ານຮັກໄປກັນໄດ້ເນາະ. ແລະ ໄລຍະຕໍ່ໄປຂອງທາງລາຍການ ທ່ານຈະໄດ້ຕິດຕາມໃນໄລຍະຂອງພະຍາກອນອາກາດ ແລະ ທັນເຫດ. ພົບກັບ ລັດໄພວັນ ສ.ປະເສີດ.